ເສຍຫຍ້າສວນອ້າຍອີກພີ່ນ້ອງເນາະ ເພາະວ່າອ້າຍໄປເຮັດງານ ເພິ່ນໄປເຮັດງານຢູ່ທ່າແຂກເນາະ ແຂວງຄຳມ່ວນພີ່ນ້ອງ. ເພິ່ນມອບໃຫ້ນ້ອງຊາຍເຮັດນະພີ່ນ້ອງເນາະ ແຕ່ວ່າ ອາກາດເຢັນມື້ນີ້ພີ່ນ້ອງ ເພາະວ່າຝົນບໍ່ຕົກເນາະ ວານນີ້ກໍບໍ່ຕົກພີ່ນ້ອງ ຕົກແຕ່ຕອນເຊົ້າ ມື້ນີ້ກໍເລີຍບໍ່ຕົກ ຖືວ່າເຢັນ ເຢັນດີເນາະພີ່ນ້ອງເນາະ ເຢັນບັນຍາກາດເນາະ. ອ້າວ ຂໍກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ບໍ່ວ່າ FC ຝັ່ງລາວ ຝັ່ງໄທ ຕ່າງປະເທດພີ່ນ້ອງເນາະ. ຕອນນີ້ກໍມາພົບມາພໍ້ກັບຊ່ອງບ່າວຄອນສະຫວັນ ໄຊປັນຍາອີກແລ້ວພີ່ນ້ອງ. ກໍບໍ່ມີຫຍັງພີ່ນ້ອງ ບັນຍາກາດຢູ່ສວນມື້ນີ້ພີ່ນ້ອງ ຫຼັງຈາກເສຍຫຍ້າໄຮ່ສອງເຈັດມື້ແລ້ວເນາະພີ່ນ້ອງ. ຕອນນີ້ກໍມື້ນີ້ເນາະ ວານນີ້ເພາະວ່າບ່າວຄອນພັກຜ່ອນພີ່ນ້ອງ ພັກຜ່ອນແບບວ່າເອົາແຮງ ເອົາເຫື່ອເອົາແຮງພີ່ນ້ອງ. ມື້ນີ້ກໍເລີຍອອກເສຍຫຍ້າສວນອີກພີ່ນ້ອງ. ຫຍ້າກໍມີແຕ່ຮົກໆ ພີ່ນ້ອງ ຫຍ້າໄຮ່ກໍຮົກ ຫຍ້າສວນກໍຮົກພີ່ນ້ອງເອີຍ. ນີ້ ອັນນີ້ຈະເປັນພັງສວນບ່າວຄອນເນາະ ແລ້ວກໍພັງນີ້ກໍແມ່ນພັງສວນອ້າຍພີ່ນ້ອງ. ຫຼັງຈາກບ່າວຄອນເສຍຫຍ້າບ່າວຄອນແລ້ວ ແລ້ວກໍເລີ່ມເສຍຫຍ້າສວນອ້າຍອີກພີ່ນ້ອງເນາະ ເພາະວ່າອ້າຍໄປເຮັດງານ ເພິ່ນໄປເຮັດງານຢູ່ທ່າແຂກເນາະ ແຂວງຄຳມ່ວນພີ່ນ້ອງ. ເພິ່ນມອບໃຫ້ນ້ອງຊາຍເຮັດນະພີ່ນ້ອງເນາະ ແຕ່ວ່າມັນນີ້ຕາຍເບິດພີ່ນ້ອງ ມີແຕ່ຫຸ່ນຫຼາຍເລີຍພີ່ນ້ອງເນາະ. ກໍຈຳເປັນເລີຍຕ້ອງເຮັດເລີຍພີ່ນ້ອງ ພໍໄດ້ບັດໄດ້ຂາຍ ມື້ໜ້າພໍໄດ້ຊື້ນ້ຳມັນນ້ຳໝອກພີ່ນ້ອງເອີຍ. ເຮັດໄດ້ ມັນຂີ້ຫຼາຍອີ່ຫຼີພີ່ນ້ອງ ມີແຕ່ຫຍ້າມີແຕ່ຫຸ່ນພີ່ນ້ອງ. ເຫັນລຳມັນ ຕົ້ນມັນກໍຕາຍເບິດເນາະພີ່ນ້ອງ. ທີມງານກໍມີແຕ່ສອງຄົນກັບເມຍພີ່ນ້ອງ ກັບເມຍມີແຕ່ສອງຄົນເນາະພີ່ນ້ອງເນາະ. ເອົາ ໄປຕິດຕາມນຳກັນເນາະ ວິທີເສຍຫຍ້າສວນມັນພີ່ນ້ອງ. ນີ້ ບັນຍາກາດຢູ່ສວນໄຮ່ພີ່ນ້ອງ ຢູ່ສວນມື້ນີ້ພີ່ນ້ອງເນາະ. ເພາະວ່າສວນບ່າວຄອນກໍຂີ້ຫຼາຍ ຂີ້ຫຼາຍພີ່ນ້ອງ ຕາຍເບິດມັນ ເຫັນບໍ່ພີ່ນ້ອງ ທ່ານຜູ້ຊົມເນາະ. ຕາຍເບິດພີ່ນ້ອງ ມັນຮ້າງໝົດພີ່ນ້ອງ. ນີ້ພີ່ນ້ອງເນາະ. ເອົາ ໄປຕິດຕາມນຳກັນພີ່ນ້ອງ. າດເຢັນມື້ນີ້ພີ່ນ້ອງ ເພາະວ່າຝົນບໍ່ຕົກເນາະ ວານນີ້ກໍບໍ່ຕົກພີ່ນ້ອງ ຕົກແຕ່ຕອນເຊົ້າ ມື້ນີ້ກໍເລີຍບໍ່ຕົກ ຖືວ່າເຢັນ ເຢັນດີເນາະພີ່ນ້ອງເນາະ ເຢັນບັນຍາກາດພີ່ນ້ອງ. ມັນຕາຍເບິດພີ່ນ້ອງ ບ່ອນນີ້ບໍ່ມີເລີຍພີ່ນ້ອງເນາະ. ໂອ້ ຕາຍ. ຫຍ້າຮົກເລີຍພີ່ນ້ອງ. ຊ່ວງລະດູຝົນນີ້ມີແຕ່ຍຸງມີແຕ່ຫີນເນາະພີ່ນ້ອງເນາະ ມາຄົບພີ່ນ້ອງ. ເສຍຢາມັນ ບໍ່ມີຮອດມັນ ພີ່ນ້ອງເອີຍ. ເສຍແຕ່ດິນລ້າໆ ພີ່ນ້ອງເນາະ. ຖືວ່າບ່າວຄອນປິດຄລິບສ່ຳນີ້ ພີ່ນ້ອງເນາະ. ເບິ່ງແລ້ວກໍຢ່າລືມກົດໄລກົດແຊ ພີ່ນ້ອງ ເພື່ອເປັນກຳລັງໃຈໃຫ້ຄລິບຕໍ່ໄປ ພີ່ນ້ອງເນາະ. ບາຍບາຍ ພີ່ນ້ອງ.